ໃນຍຸກສັງຄົມປັດຈຸບັນນີ້ ຫຼາຍໆຄົນເວລາເຮັດຄຸນງາມຄວາມດີແລ້ວ ຄົນອື່ນບໍ່ເຫັນຄຸນງາມຄວາມດີກັບເຮົາ ຫຼືວ່າເຮັດຄວາມດີແລ້ວນີ້ ຄົນອື່ນບໍ່ສົນໃຈໃນສິ່ງທີ່ເຮົາເຮັດ. ບາງຄັ້ງນີ້ ບາງຄົນນີ້ເກີດຄວາມນ້ອຍເນື້ອຕ່ຳໃຈວ່າ ເອ ເຮົາເຮັດດີແລ້ວ ຄົນອື່ນຄືບໍ່ຍົກຍ້ອງ ຫຼືວ່າບໍ່ໃຫ້ຄວາມສຳຄັນ. ແທ້ຈິງແລ້ວນີ້ ການເຮັດຄຸນງາມຄວາມດີນີ້ ເຮົາຄວນຈະເຮັດໃຫ້ເຕັມທີ່ ເພາະວ່າການສ້າງຄຸນງາມຄວາມດີນີ້ເປັນໜ້າທີ່ຂອງເຮົາ ສ່ວນການຍົກຍ້ອງ ຫຼືວ່າການໃຫ້ກຽດນີ້ເປັນໜ້າທີ່ຂອງສັງຄົມ. ໜ້າທີ່ຂອງເຮົາຄືການທີ່ຈະເຮັດອັນໃດກໍແລ້ວແຕ່ ເມື່ອເຮົາເກີດມາແລ້ວ ສ້າງຄຸນຄ່າໃຫ້ເປັນປະໂຫຍດແກ່ຕົນ ແລະ ກໍຄົນອື່ນໃຫ້ຫຼາຍທີ່ສຸດ. ອັນນີ້ເປັນໜ້າທີ່ຂອງບັນດິດທັງຫຼາຍ. ເພາະສະນັ້ນນີ້ ສິ່ງໜຶ່ງທີ່ຢູ່ໃນສັງຄົມປັດຈຸບັນນີ້ ເຮົາທຸກຄົນຄວນຈະປູກຈິດສຳນຶກໃຫ້ກັບລູກກັບຫຼານ ຫຼືວ່າສັງຄົມຄົນຍຸກໃໝ່ ໃຫ້ມີຫົວໃຈເປັນພະໂພທິສັດ ຫຼືວ່າຫົວໃຈທີ່ເປັນຄວາມເສຍສະຫຼະ. ຄວາມເສຍສະຫຼະ ຫຼືວ່າຄວາມເປັນພະໂພທິສັດນີ້ ຈະຢູ່ໃນສັງຄົມ, ໃນອົງກອນ, ໃນບໍລິບົດໃດກໍແລ້ວແຕ່ ຄົນຕ້ອງການ. ບ້ານໃດເມືອງໃດມີບຸກຄົນທີ່ເສຍສະຫຼະ, ບຸກຄົນທີ່ມີຄວາມຊື່ສັດ ຫຼືວ່າມີຄວາມເປັນພະໂພທິສັດ, ສັງຄົມນັ້ນ, ອົງກອນນັ້ນນີ້ຈະຈະເລີນຮຸ່ງເຮືອງ. ເພາະສະນັ້ນນີ້ ຢາກຈະຝາກວ່າ ເຮົາທຸກຄົນນີ້ ເມື່ອເກີດມາໃຫ້ສ້າງຄຸນງາມຄວາມດີໃຫ້ເຕັມທີ່ ແລະ ເຮັດໃຫ້ດີທີ່ສຸດ. ການທີ່ສ້າງຄຸນງາມຄວາມດີ ຫຼືວ່າເປັນພະໂພທິສັດນີ້ ຄືຄວາມເສຍສະຫຼະທີ່ຍິ່ງໃຫຍ່. ກໍເລີຍບອກວ່າ ໃນທາງພຸດທະສາສະໜານີ້ ບອກວ່າ ພະໂພທິສັດນີ້ເປັນບຸກຄົນທີ່ໂລກເຂົາຕ້ອງການ ແລ້ວຄວາມເສຍສະຫຼະນີ້ກໍເປັນໜຶ່ງໃນພະໂພທິສັດ. ເພາະສະນັ້ນ ໃຫ້ເຮົາເສຍສະຫຼະໃຫ້ເຕັມທີ່, ນີ້ເປັນວິທີແຫ່ງກ້າວໄປແຫ່ງພະໂພທິສັດ.